ມື້ວານນີ້ ນາຍ ແລະ ພົນຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ເຊື່ອມຊຶມກົດໝາຍວ່າດ້ວຍລັດຖະບານ ແລະ ການປາຖະກະຖາວັນກຳມະກອນສາກົນຄົບຮອບ 133 ປີ ຄືວັນທີ 1 ພຶດສະພາ 1986 ຫາວັນທີ 1 ພຶດສະພາ 2019 ໂດຍໃຫ້ກຽດບັນລະຍາຍເອກະສານຂອງທ່ານ ພັນໂທ ສີເສີດ ສອນດາລາ ເລຂາພັກ ຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ. ເຂົ້າຮ່ວມຮັບຟັງການເຊື່ອມຊຶມດັ່ງກ່າວ ພະນັກງານຫຼັກແຫຼ່ງແກ່ນສານຈາກຫ້ອງກອງພັນໂຮງຮຽນປ້ອງກັນຄວາມສະຫງົບຊັ້ນຕົ້ນເລກ 6 ຄ້າຍຄຸມຂັງດັດສ້າງນາໄຊ ເຂົ້າຮ່ວມຮັບຟັງ 98 ສະຫາຍ. ພິທີດັ່ງກ່າວ ທ່ານຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ຍົກໃຫ້ເຫັນການປະກາດໃຊ້ກົດໝາຍວ່າດ້ວຍລັດຖະບານ ໃນສະບັບປັບປຸງໃໝ່ນີ້ ປະກອບມີແປດໝວດ 36 ມາດຕາ. ໃນນີ້ ກົດໝາຍວ່າດ້ວຍລັດຖະບານໄດ້ປັບປຸງມີ 10 ມາດຕາ ເຊັ່ນ ມາດຕາ 6 ກ່ຽວກັບສິດ ແລະ ໜ້າທີ່ຂອງນາຍົກລັດຖະມົນຕີ, ມາດຕາ 8 ໂຄງປະກອບຂອງກົງຈັກລັດຖະບານ, ມາດຕາ 9 ໂຄງປະກອບບຸກຄະລາກອນຂອງລັດຖະບານ, ມາດຕາ 11 ວ່າດ້ວຍສຳນັກງານນາຍົກລັດຖະມົນຕີ ແລະ ຫ້ອງວ່າການ, ມາດຕາ 12 ສິດໜ້າທີ່ຂອງຫ້ອງວ່າການສຳນັກງານລັດຖະມົນຕີ, ມາດຕາ 13 ສິດໜ້າທີ່ຂອງລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ສະເພາະຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມາດຕາ 14 ສິດໜ້າທີ່ຂອງຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານ, ມາດຕາ 15 ໂຄງປະກອບກົງຈັກຫ້ອງວ່າການສຳນັກງານຂອງລັດຖະມົນຕີ, ມາດຕາ 19 ສິດ ແລະ ໜ້າທີ່ຂອງລັດຖະມົນຕີ ແລະ ຫົວໜ້າອົງການທຽບເທົ່າກະຊວງ, ມາດຕາ 36 ກ່ຽວກັບບົດບັນຍັດສຸດທ້າຍວ່າດ້ວຍຜົນສັກສິດ. ສຳລັບມາດຕາອື່ນໆທີ່ມີແລ້ວແມ່ນຮັກສາໄວ້ຄືເກົ່າ. ການປັບປຸງກົດໝາຍວ່າດ້ວຍລັດຖະບານຄັ້ງນີ້ ເປັນບາດກ້າວທີ່ສຳຄັນໃນການປະກອບສ່ວນເຂົ້າໃສ່ລະບົບບໍລິຫານລັດໃຫ້ມີຄວາມໜັກແໜ້ນເຂັ້ມແຂງ, ການກຳນົດຫຼັກການກ່ຽວກັບການຈັດຕັ້ງເຄື່ອນໄຫວ ແລະ ແບບແຜນວິທີເຮັດວຽກຂອງລັດຖະບານ ເພື່ອເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບການຕ່າງປະເທດ, ນຳໃຊ້ຊັບພະຍາກອນຂອງຊາດ ແລະ ການປົກປັກຮັກສາສິ່ງແວດລ້ອມໃຫ້ມີປະສິດທິຜົນ. ນີ້ກໍແນໃສ່ຮັບປະກັນການປະຕິບັດລັດຖະທຳມະນູນ, ກົດໝາຍ ແລະ ລະບຽບການໃຫ້ຖືກຕ້ອງ, ກໍເພື່ອປະກອບສ່ວນເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ມີຄວາມສີວິໄລຍຸຕິທຳ. ຄຽງຄູ່ກັນນັ້ນ, ທ່ານຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ກໍມີການຫຍິບຍົກກ່ຽວກັບປະຫວັດການເປັນມາຂອງວັນກຳມະກອນ ທີ່ມີການກຳເນີດມາດຕະຖານເງື່ອນໄຂທີ່ນຳມາສູ່ວັນກຳມະກອນສາກົນນີ້ ຍ້ອນມີການຟັນຝ່າຄວາມຫຍຸ້ງຍາກ, ຄວາມລະທົມຂົມຂື່ນທີ່ມີການບັງຄັບໃຊ້ ແລະ ຂົ່ມເຫງຈາກນາຍທຶນ, ເຮັດໃຫ້ກຳມະກອນຜູ້ອອກແຮງງານໃນແຕ່ລະມື້ບໍ່ໄດ້ພັກຜ່ອນ, ຄ່າແຮງງານຖືກ, ໄດ້ຄຽງບ່າຄຽງໄຫຼ່ສາມັກຄີກັນລຸກຮືຂຶ້ນຕໍ່ສູ້ ເພື່ອທວງຄືນສິດເປັນເຈົ້າຂອງປະເທດຊາດ, ສິດເປັນເຈົ້າຂອງປວງປະຊາ. ໃນນັ້ນ, ຊົນຊັ້ນກຳມະກອນໄດ້ແຫ່ຂະບວນທວງຄືນສິດເສລີພາບປະຊາທິປະໄຕ, ໂດຍມີການກຳນົດເຮັດວຽກວັນໆໜຶ່ງ ໃຫ້ກຳມະກອນຈັດຕັ້ງປະຕິບັດພຽງ 8 ຊົ່ວໂມງຕໍ່ມື້, ນັບແຕ່ວັນທີ 1 ພຶດສະພາ 1986 ເປັນຕົ້ນມາຫາປັດຈຸບັນ.